ສະບາຍດີແມ່ບ້ານ ເປັນຈັ່ງໃດ? ສະບາຍດີ ເຮັດຫຍັງນະ? ສະບາຍດີ ສະບາຍດີ. ຊິຖ່າຍອັນນ່າ ຕົ້ນຂີ້ຫູດຕາຍນີ້. ໂອ້ ຕົ້ນບັກຫູດຕາຍເນາະ. ອ້າວ ໂອ້ ເພິ່ນຈະຖ່າຍ ເພິ່ນຊິປ່ຽນໃໝ່ ຕອນເພິ່ນຕັດແລ້ວກໍລອງເບິ່ງວ່າຊັ້ນ ເອົາໄວ້ນອກ ຈັກມັນຈະຄືນຫຼືບໍ່. ອຸ້ຍ ຕາຍ ແຕກ ບໍ່ຄືນນັ້ນນະ. ມັນບໍ່ອອກ ໂອ້ ເຮັດແນວໃດ ແຕກແລ້ວ ເອົາຫຍັງສັບໆອອກແດ່ນະ ພີ່ນ້ອງເອີຍ. ສັບມັນກໍບໍ່ອອກນະ ແໜ້ນ ແນວມັນຫຼາຍຕົ້ນໂພດ. ຕາມທຳມະດາຕົ້ນມັນເປັນຈັ່ງຊີ້ເດ້ພີ່ນ້ອງ ມັນມີສອງຕົ້ນ ຕົ້ນນີ້ນະກໍຍັງດີໆງາມຢູ່ດອກ ແຕ່ເພິ່ນມາຕັດ ອັນນະ ທຳມະດາມັນກໍເປັນແບບນັ້ນເນາະ ຕົ້ນມະຫູດເນາະ. ງາມໃຫຍ່ ຕົ້ນມະຫູດ ຕົ້ນຂີ້ຫູດ ອັນນີ້ເພິ່ນວ່າ ຕົ້ນມະຫູດ ມາຕັດມາຕອນມັນລະເອົາຖົງຢາງປົກຫັ້ນນະ ເລີຍນອນຫຼັບເລີຍ ເລີຍບໍ່ຕື່ນ. ເພິ່ນຊິຂຸດຄົ້ນລອງເບິ່ງນີ້ນະ. Thank you for watching ເດີ.